ເຊິ່ງໃນນີ້ທ່ານພັນເອກ ຄຳສອນ ສີດາວົງ ຫົວໜ້າກົມຕຳຫຼວດຈະລາຈອນ ກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ ໄດ້ໃຫ້ສຳພາດກ່ຽວກັບຕົວເລກອຸບັດຕິເຫດທີ່ເກີດຂຶ້ນໃນໄລຍະ 5 ວັນອັນຕະລາຍ ກໍຄືໄລຍະສົ່ງທ້າຍປີເກົ່າຕ້ອນຮັບປີໃໝ່ສາກົນ 2026 ໃນຄັ້ງວັນທີ 5 ມັງກອນ 2026 ນີ້ວ່າ ໃນໄລຍະຂອງການສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່ສາກົນ 2026 ກໍຄືວັນທີ 29 ທັນວາ 2025 ຈົນເຖິງວັນທີ 2 ມັງກອນ 2026 ໄດ້ມີການກວດພົບເຫັນຜູ້ທີ່ລ່ວງລະເມີດລະບຽບຈະລາຈອນເຖິງ 1,177 ຄົນ, ເປັນຍິງ 297 ຄົນ, ໄດ້ສຶກສາອົບຮົມໄປແລ້ວ 816 ຄົນ, ຂຽນໃບກ່າວເຕືອນ 76 ໃບ. ເຊິ່ງວ່າທົ່ວປະເທດແມ່ນມີອຸບັດຕິເຫດເກີດຂຶ້ນທັງໝົດ 172 ເລື່ອງ ແລະ ເພີ່ມຂຶ້ນຈາກປີທີ່ຜ່ານມາສອງລາຍ. ພາຫະນະເປ່ເພ 302 ຄັນ, ຖືວ່າຫຼຸດລົງ 13 ຄັນ. ຄົນໄດ້ຮັບບາດເຈັບມີ 277 ຄົນ, ຖືວ່າຫຼຸດລົງສອງຄົນ. ຄົນເສຍຊີວິດແມ່ນມີ 23 ຄົນ, ເພີ່ມຂຶ້ນຫົກຄົນດ້ວຍກັນ. ສະເພາະຢູ່ທີ່ນະຄອນຫຼວງວຽງຈັນ, ນັບຕັ້ງແຕ່ວັນທີ 29 ທັນວາ 2025 ຈົນເຖິງວັນທີ 2 ມັງກອນ 2026 ແມ່ນມີອຸບັດຕິເຫດເກີດຂຶ້ນ 39 ລາຍ, ຖືວ່າເພີ່ມຂຶ້ນ 19 ລາຍ. ພາຫະນະເປ່ເພຈຳນວນ 75 ຄັນ, ຖືວ່າເພີ່ມຂຶ້ນ 32 ຄັນ. ຄົນໄດ້ຮັບບາດເຈັບ 49 ຄົນ, ຖືວ່າເພີ່ມຂຶ້ນ 26 ຄົນ ແລະ ຄົນເສຍຊີວິດເກົ້າຄົນ, ຖືວ່າເພີ່ມຂຶ້ນແປດຄົນດ້ວຍກັນ. ອັນນີ້ເປັນຕົວເລກທີ່ນະຄອນຫຼວງວຽງຈັນນະທ່ານຜູ້ຊົມ. ສ່ວນວ່າແຂວງທີ່ເກີດອຸບັດຕິເຫດຫຼາຍກວ່າໝູ່ກໍແມ່ນນະຄອນຫຼວງວຽງຈັນນັ້ນເອງ, ກໍຄື 39 ເລື່ອງ, ສະຫວັນນະເຂດ 23 ເລື່ອງ, ແຂວງວຽງຈັນ 16 ເລື່ອງ, ແຂວງຫຼວງພະບາງ ແລະ ແຂວງອັດຕະປື ແມ່ນແຂວງລະ 15 ເລື່ອງນັ້ນເອງ. ແລະ ສາເຫດທີ່ພາໃຫ້ເກີດອຸບັດຕິເຫດ ແມ່ນການຂັບຂີ່ລົດດ້ວຍຄວາມໄວ 59 ກໍລະນີ, ບໍ່ປ່ອຍສິດ 33 ກໍລະນີ, ດື່ມສິ່ງມຶນເມົາ 32 ກໍລະນີ, ປ່ຽນທິດທາງ 24 ກໍລະນີ, ຊິງແບບບໍ່ຮັບປະກັນ 11 ກໍລະນີ, ເຕັກນິກເຈັດກໍລະນີ, ບໍ່ແນບຂົວຫົກກໍລະນີ. ນອກນັ້ນຍັງໄດ້ສົມທຽບກັບອຸບັດຕິເຫດຂອງປີ 2024 ແລະ ປີ 2025 ກໍຄື ນັບແຕ່ເດືອນມັງກອນຫາເດືອນທັນວາ ປີ 2025 ທົ່ວປະເທດ ແມ່ນມີອຸບັດຕິເຫດເກີດຂຶ້ນທັງໝົດ 6,779 ເລື່ອງ, ຖືວ່າຫຼຸດລົງຈາກປີຜ່ານມາ 10 ເລື່ອງ. ພາຫະນະເປ່ເພ 12,158 ຄັນ, ຖືວ່າເພີ່ມຂຶ້ນ 146 ຄັນ. ລົດໄດ້ຮັບບາດເຈັບ ຂໍອະໄພເນາະ, ຄົນໄດ້ຮັບບາດເຈັບແມ່ນມີຈຳນວນ 10,464 ຄົນ, ຖືວ່າເພີ່ມຂຶ້ນ 152 ຄົນ ແລະ ມີຜູ້ເສຍຊີວິດຈຳນວນ 917 ຄົນ, ຖືວ່າຫຼຸດລົງ 12 ຄົນນັ້ນເອງ. ແລະ ນີ້ກໍຖືໄດ້ວ່າເປັນການສະຫຼຸບຕົວເລກຂອງການເກີດອຸບັດຕິເຫດໃນຂອບເຂດທົ່ວປະເທດ. ຕົວເລກສູງສຸດກໍຍັງເປັນທີ່ນະຄອນຫຼວງວຽງຈັນ. ສະນັ້ນແລ້ວເນາະ, ຝາກຄວາມເປັນຫ່ວງເປັນໃຍກັບຜູ້ທີ່ໃຊ້ລົດໃຊ້ຖະໜົນທຸກໆທ່ານກັນດ້ວຍ. ພະແນກຕຳຫຼວດຈະລາຈອນ ປກສ ແຂວງບໍລິຄຳໄຊ ສະຫຼຸບການຈັດຕັ້ງປະຕິບັດໜ້າທີ່ໃນການປ້ອງກັນຄວາມສະຫງົບສົ່ງທ້າຍປີເກົ່າຕ້ອນຮັບປີໃໝ່ສາກົນ ຄ.ສ. 2026 ອີງຕາມແຜນການປ້ອງກັນສະເຫຼີມສະຫຼອງສົ່ງທ້າຍປີເກົ່າ ຄ.ສ. 2025 ຕ້ອນຮັບປີໃໝ່ ຄ.ສ. 2026 ເຊິ່ງເລີ່ມຈັດຕັ້ງປະຕິບັດແຕ່ວັນທີ 29 ທັນວາ 2025 ຫາວັນທີ 3 ມັງກອນ 2026. ພະແນກຕຳຫຼວດຈະລາຈອນ ປກສ ແຂວງ ໄດ້ສຸມໃສ່ທາງດ້ານກຳລັງພົນ, ພາຫະນະ, ອຸປະກອນ, ເຕັກນິກວິຊາສະເພາະ ເພື່ອປ້ອງກັນປະຈຳການຕະຫຼອດ 24 ຊົ່ວໂມງຢູ່ຈຸດຕ່າງໆ ພາຍໃນຂອບເຂດເທດສະບານແຂວງບໍລິຄຳໄຊ ແລະ ໄດ້ແບ່ງອອກເປັນສາມເມືອງ, ມີສີ່ຈຸດກວດກາກໍຄື ບ້ານໂພນສະຫວ່າງ ເມືອງປາກຊັນ ເສັ້ນທາງເລກທີ 13 ໃຕ້, ຈຸດບ້ານໂນນສົມບູນ ເມືອງບໍລິຄັນ ເສັ້ນທາງເລກ 21 ເມືອງຄຳເກີດ ສອງຈຸດ, ບ້ານກວນຈັນ ເສັ້ນທາງ 8A ຈຸດບ້ານໂພນໄຊ ເສັ້ນທາງ 1E. ນອກນີ້ຍັງມີກຳລັງຕຳຫຼວດຈະລາຈອນ, ຕຳຫຼວດມອດໄຟ ຢູ່ບັນດາ ປກສ ເມືອງ ເຈັດເມືອງອີກດ້ວຍ. ໃນນີ້ແມ່ນໄດ້ຈົດບົດບັນທຶກຂໍ້ມູນພາຫະນະທີ່ລະເມີດ, ກວດກາທາດເຫຼົ້າຂອງນັກຂັບຂີ່, ວັດແທກຄວາມໄວ ແລະ ນຳໃຊ້ກຳລັງເຈົ້າໜ້າທີ່ລົງກວດກາຕາມຈຸດ ແລະ ເສັ້ນທາງຮ່ອມ ເພື່ອຮັກສາຄວາມສະຫງົບປອດໄພຢ່າງເຂັ້ມງວດ. ຜ່ານການຈັດຕັ້ງປະຕິບັດໜ້າທີ່ ເລີ່ມຕັ້ງແຕ່ວັນທີ 29 ທັນວາ ປີ 2025 ຈົນເຖິງວັນທີ 3 ມັງກອນ ປີ 2026 ມີອຸບັດຕິເຫດເກີດຂຶ້ນທົ່ວແຂວງບໍລິຄຳໄຊ ທັງໝົດຢູ່ທີ່ສາມຄັ້ງ, ເມືອງວຽງທອງເກີດຂຶ້ນໜຶ່ງຄັ້ງ, ເມືອງປາກຊັນເກີດຂຶ້ນສອງຄັ້ງ, ມີພາຫະນະເປ່ເພທັງໝົດຢູ່ທີ່ແປດຄັນ, ເປ່ເພເລັກນ້ອຍສອງຄັນ, ເປ່ເພສົມຄວນຫົກຄັນ, ມີຄົນໄດ້ຮັບບາດເຈັບທັງໝົດສີ່ຄົນ, ເຈັບເລັກນ້ອຍໜຶ່ງຄົນ, ເຈັບສົມຄວນສອງຄົນ, ເຈັບສາຫັດໜຶ່ງຄົນ. ສາເຫດການລະເມີດຍ້ອນດື່ມສິ່ງມຶນເມົາສອງກໍລະນີ, ເກີດຈາກການໃຊ້ຄວາມໄວແມ່ນໜຶ່ງກໍລະນີນັ້ນເອງທ່ານຜູ້ຊົມ. ຖືວ່າທາງດ້ານພະແນກຕຳຫຼວດຈະລາຈອນ ປກສ ແຂວງບໍລິຄຳໄຊ ທົ່ວແຂວງບໍລິຄຳໄຊກໍໄດ້ມີການຈັດຕັ້ງສະຫຼຸບການຈັດຕັ້ງປະຕິບັດໜ້າທີ່ປ້ອງກັນຄວາມສະຫງົບ ສົ່ງທ້າຍປີເກົ່າຕ້ອນຮັບປີໃໝ່ ຄ.ສ. 2026 ນັ້ນເອງທ່ານຜູ້ຊົມ. ຂອບໃຈ. ໃນທ້າຍເດືອນທັນວາ 2025 ທີ່ຜ່ານມາ, ທ່ານພັນໂທ ຫົງແກ້ວ ວັນນະສານ ປະທານສະຫະພັນນັກຮົບເກົ່າແຂວງບໍ່ແກ້ວ ພ້ອມດ້ວຍທີມງານສະຫະພັນນັກຮົບເກົ່າແຂວງ ແລະ ເມືອງປາກທາ ໄດ້ມອບເຄື່ອງຊ່ວຍເຫຼືອໃຫ້ແກ່ສອງໂຮງຮຽນ ກໍຄື ໂຮງຮຽນປະຖົມຫ້ວຍລຳແພນ ແລະ ຫ້ວຍຊົວ ຕາງໜ້າຮັບໂດຍທ່ານ ບຸນຍົງ ຂວັນແກ້ວ ອຳນວຍການໂຮງຮຽນປະຖົມຫ້ວຍລຳແພນ ພ້ອມດ້ວຍຄູອາຈານ, ອຳນາດການປົກຄອງບ້ານ ແລະ ນ້ອງນ້ອຍນັກຮຽນ. ສຳລັບເຄື່ອງທີ່ໄດ້ນຳໄປມອບໃຫ້ແກ່ສອງໂຮງຮຽນໃນຄັ້ງນີ້ ປະກອບມີເປັນຜ້າຫົ່ມຈຳນວນ 190 ຜືນ, ເສື້ອກັນໜາວ ແລະ ກໍເສື້ອແລ່ນ, ຍັງມີເປັນກະເປົານັກຮຽນ, ເຂົ້າສານ ແລະ ກໍອຸປະກອນການຮຽນ ຢ່າງເຊັ່ນ ປຶ້ມ, ບິກ, ສໍດຳ ແລະ ອຸປະກອນກິລາ ບໍ່ວ່າຈະເປັນບານເຕະ, ບານຕີ, ບານບ້ວງ, ກະຕໍ້, ຕາໜ່າງບານຕີ, ໄມ້ຕີແບັດ ແລະ ກໍມີການລວມມູນຄ່າທັງໝົດເປັນເງິນຢູ່ທີ່ 75 ລ້ານກັບ 80 ພັນກີບນັ້ນເອງ. ເຊິ່ງວ່າໃນໂອກາດດຽວກັນນີ້, ທ່ານ ບຸນຍົງ ຂວັນແກ້ວ ອຳນວຍການໂຮງຮຽນປະຖົມຫ້ວຍລຳແພນ ກໍໄດ້ກ່າວສະແດງຄວາມຂອບໃຈມາຍັງທ່ານ ຫົງແກ້ວ ວັນນະສານ ພ້ອມດ້ວຍທີມງານທີ່ເຫັນໄດ້ເຖິງຄວາມໝາຍຄວາມສຳຄັນຂອງວຽກງານການສຶກສາ ແລະ ກໍໄດ້ນຳເອົາເຄື່ອງດັ່ງກ່າວມາຊ່ວຍເຫຼືອໃນຄັ້ງນີ້, ເຊິ່ງຈະເປັນການປະກອບສ່ວນປັບປຸງໃນການເຮັດວຽກງານ ເປັນຕົ້ນກໍຄືການຮຽນການສອນໃຫ້ນັບມື້ນັບດີຂຶ້ນ, ພ້ອມທັງໄດ້ໃຫ້ຄຳໝັ້ນສັນຍາວ່າ ຈະນຳເອົາເຄື່ອງທີ່ມອບໃນຄັ້ງນີ້ ນຳໃຊ້ເຂົ້າໃນວຽກງານລວມຂອງໂຮງຮຽນໃຫ້ເກີດຜົນປະໂຫຍດສູງສຸດ. ທັງນີ້ກໍເພື່ອເປັນການໃຫ້ກຳລັງໃຈ ແລະ ຊຸກຍູ້ສົ່ງເສີມໃຫ້ແກ່ນ້ອງໆນັກຮຽນ ມີຄວາມຫ້າວຫັນ ແລະ ຕັ້ງໃຈໃນການສຶກສາຮ່ຳຮຽນ ເພື່ອພັດທະນາຕົນເອງໃຫ້ກາຍເປັນກຳລັງແຮງໃນການພັດທະນາປະເທດຊາດໃນອະນາຄົດນັ້ນເອງ. ແລະ ນີ້ກໍຖືໄດ້ວ່າເປັນພາບບັນຍາກາດຂອງສອງໂຮງຮຽນດັ່ງກ່າວທີ່ໄດ້ຮັບເຄື່ອງຊ່ວຍເຫຼືອໃນຄັ້ງນີ້. ທັງໝົດກໍຕ້ອງຂໍຂອບໃຈທັງພາບ ແລະ ຂ່າວຄັ້ງນີ້ຈາກວັນນະເດດ ທີ່ໄດ້ສົ່ງເປັນເນື້ອໃນຂໍ້ມູນ ພັດທະນານາຊອນເອກສົມ. ທ້າຍອາທິດທີ່ຜ່ານມານີ້, ຄະນະສົງວັດໂພສີໄຊຍາລາມ ພ້ອມດ້ວຍອົງການປົກຄອງບ້ານ, ເຖົ້າແກ່ແນວໂຮມ, ຊາວໜຸ່ມ, ຍິງຊາຍນ້ອຍໃຫຍ່ ພາຍໃນບ້ານພັດທະນາກົກເດື່ອ ນະຄອນປາກເຊ ແຂວງຈຳປາສັກ ໄດ້ຕ້ອນຮັບຜ້າປ່າສາມັກຄີຈາກຄະນະເຈົ້າພາບ, ເຈົ້າສັດທາ, ນຳໂດຍພະອາຈານພອນສັກ ອິນທະວົງ ເຈົ້າອະທິການວັດນອກໂນນດອນຝ້າຍ ບ້ານພັດທະນານາຊອນ ເມືອງຊະນະສົມບູນ ແຂວງຈຳປາສັກ. ຈຸດປະສົງກໍເພື່ອເປັນການປົກປັກຮັກສາ ແລະ ເສີມຂະຫຍາຍຮີດຄອງປະເພນີອັນດີງາມ ທີ່ເຄີຍສືບທອດກັນມາແຕ່ບູຮານະການ ໃຫ້ຄຽງຄູ່ຢູ່ກັບຄົນລາວຊາວພຸດຕະຫຼອດໄປ. ນອກນັ້ນຍັງເປັນການສົມທົບທຶນເຂົ້າໃນການສ້າງເສັ້ນທາງເບຕົງພາຍໃນບ້ານທີ່ຍັງບໍ່ທັນສຳເລັດອີກດ້ວຍ. ພາຍໃນງານໄດ້ມີການດຳເນີນພິທີທາງສາສະໜາ ທີ່ເລີ່ມຕົ້ນດ້ວຍຂະບວນແຫ່ຜ້າປ່າສາມັກຄີອ້ອມຮອບຫໍແຈກວັດໂພສີໄຊຍາລາມ ບ້ານພັດທະນາກົກເດື່ອສາມຮອບ. ຈາກນັ້ນກໍມີພິທີໄຫວ້ພະຮັບສິນ ພ້ອມທັງຕໍ່ຍອດຜ້າປ່າສາມັກຄີ ແລ້ວຖວາຍໃຫ້ແດ່ພະສົງຕາມພິທີທາງສາສະໜາ ໂດຍມີພະອາຈານສົມພອນ ຈັນທະກຸມານ ເຈົ້າອະທິການວັດໂພສີໄຊຍາລາມ ບ້ານພັດທະນາກົກເດື່ອ, ທ່ານນາງແສງພະຈັນ ຈຳປາມະນີວົງ ຮອງນາຍບ້ານພັດທະນາກົກເດື່ອ, ພ້ອມດ້ວຍອົງການຈັດຕັ້ງບ້ານ ຕະຫຼອດຮອດຄະນະເຈົ້າພາບ, ເຈົ້າສັດທາ ແລະ ຊາວພໍ່ແມ່ປະຊາຊົນພາຍໃນບ້ານພັດທະນາກົກເດື່ອ ນະຄອນປາກເຊ ແລະ ພັດທະນານາຊອນ ເມືອງຊະນະສົມບູນເຂົ້າຮ່ວມນັ້ນເອງ ທ່ານຜູ້ຊົມ. ຖືວ່າເປັນວຽກງານທາງສາສະໜາເນາະ. ແຕ່ງ ໃນທ້າຍເດືອນທັນວາ 2025 ຜ່ານມາ ຢູ່ທີ່ຫ້ອງການວ່າການເມືອງທ່າແຕງ ໄດ້ຈັດພິທີມອບຮັບວຽກງານຄຸ້ມຄອງເກັບມ້ຽນຂີ້ເຫຍື້ອໃນເທດສະບານເມືອງ ໂດຍການເຂົ້າຮ່ວມຂອງທ່ານ ສຸວັນ ສ້ອຍທະວົງສາ ຮອງປະທານຄະນະກຳມະການປົກຄອງເມືອງ, ມີຄະນະກຳມະການພັດທະນາ ແລະ ບໍລິການຕົວເມືອງ, ບໍລິສັດ ແລະ ກໍນາຍບ້ານຈຳນວນສີ່ບ້ານເທດສະບານເມືອງ ແລະ ຂະແໜງການທີ່ກ່ຽວຂ້ອງເຂົ້າຮ່ວມດ້ວຍກັນ. ໃນພິທີຄັ້ງນີ້, ຄະນະກຳມະການປົກຄອງເມືອງທ່າແຕງ ເຈົ້າຂອງກິດຈະການວຽກງານການຄຸ້ມຄອງເກັບມ້ຽນຂີ້ເຫຍື້ອພາຍໃນເທດສະບານເມືອງ ໄດ້ມີຄວາມເຫັນດີເປັນເອກະພາບມອບໃຫ້ແກ່ບໍລິສັດ ສິດທິໄຊ ຈະເລີນຊັບກໍ່ສ້າງ ແລະ ສ້ອມແປງຂົວທາງຈຳກັດ ເປັນຜູ້ຈັດຕັ້ງປະຕິບັດເກັບມ້ຽນຂີ້ເຫຍື້ອໃນເທດສະບານເມືອງ, ເຊິ່ງມີຈຳນວນສີ່ບ້ານ ປະກອບມີ 1,659 ຫຼັງຄາເຮືອນ ກໍຄື ບ້ານທ່າແຕງເໜືອ, ຈຳນວນ 348 ຫຼັງຄາເຮືອນ, ບ້ານທ່າແຕງໃຕ້ ຈຳນວນ 410 ຫຼັງຄາເຮືອນ, ບ້ານຫ້ວຍຊາຍ ຈຳນວນ 435 ຫຼັງຄາເຮືອນ ແລະ ບ້ານກົງຕະຢູນ ຈຳນວນ 466 ຫຼັງຄາເຮືອນນັ້ນເອງ. ໃນໄລຍະຜ່ານມາແມ່ນບໍລິສັດແກ້ວທະວີຊັບເປັນຜູ້ບໍລິການ ແລະ ເກັບມ້ຽນ, ເຊິ່ງໄດ້ເຮັດເປັນປົກກະຕິ ໂດຍເລີ່ມຈາກຄົວເຮືອນ ແລະ ສຳນັກງານ, ຫ້າງຮ້ານຕ່າງໆອ້ອມຂ້າງເມືອງ ເປັນຜູ້ທ້ອນໂຮມໃສ່ຖັງ. ຈາກນັ້ນກຳມະກອນບໍລິສັດເກັບມ້ຽນຂີ້ເຫຍື້ອກໍຈະເປັນຜູ້ບໍລິການຂົນສົ່ງໄປບຳບັດຕາມສະຖານທີ່ທີ່ກຳນົດໄວ້. ເນື່ອງຈາກມີການປ່ຽນແປງ, ສະນັ້ນເພື່ອເປັນການຄຸ້ມຄອງລະບຽບໃຫ້ເປັນລະບຽບຮຽບຮ້ອຍ, ເຮັດໃຫ້ເທດສະບານເມືອງທ່າແຕງມີຄວາມສະອາດຈົບງາມ, ທາງຄະນະກຳມະການອົງການພັດທະນາ ແລະ ບໍລິການຕົວເມືອງຈຶ່ງໄດ້ຈັດຫາບໍລິສັດໃໝ່, ໂດຍຈະເລີ່ມຈັດຕັ້ງປະຕິບັດໃນຄັ້ງວັນທີ 1 ມັງກອນ 2026 ນີ້ເປັນຕົ້ນໄປ, ໂດຍມອບໃຫ້ແກ່ບໍລິສັດສິດທິໄຊຈະເລີນຊັບກໍ່ສ້າງ ແລະ ສ້ອມແປງຂົວທາງຈຳກັດ ເປັນຜູ້ສືບຕໍ່ນັ້ນເອງ. ໂດຍທາງບໍລິສັດແມ່ນມີແຜນດຳເນີນງານເກັບມ້ຽນຂີ້ເຫຍື້ອ ແລະ ປັບປຸງອຸປະກອນ ແລະ ສະໜາມຮັບຮອງຂີ້ເຫຍື້ອ ເພື່ອເຮັດໃຫ້ການຈັດຕັ້ງປະຕິບັດສອດຄ່ອງແທດເໝາະ, ປາສະຈາກສິ່ງສົກກະປົກ ແລະກໍບໍ່ໃຫ້ເກີດມີຂີ້ເຫຍື້ອຊະຊາຍນັ້ນເອງ. ແລະ ນີ້ກໍຖືໄດ້ວ່າເປັນພິທີມອບຮັບໜ້າວຽກຂອງການຄຸ້ມຄອງເກັບມ້ຽນຂີ້ເຫຍື້ອຢູ່ທີ່ເທດສະບານເມືອງທ່າແຕງ ແຂວງເຊກອງ. ທັງໝົດກໍຕ້ອງຂໍຂອບໃຈຂໍ້ມູນຂ່າວ 200 ເຮັກຕາ ແລະ ປູກພືດສຳຮອງໃນເນື້ອທີ່ 1,368 ເຮັກຕານັ້ນເອງ. ເມືອງຈຳພອນເປັນເມືອງອູ່ເຂົ້າອູ່ປາຂອງແຂວງສະຫວັນນະເຂດ, ມີທ່າແຮງໃນການຜະລິດກະສິກຳໃຫ້ເປັນສິນຄ້າ, ໂດຍສະເພາະແມ່ນຜະລິດລະດູແລ້ງຂອງປະຊາຊົນ. ຈາກການໃຫ້ສຳພາດຂອງທ່ານ ຄອນສະຫວັນ ດວງມາລາ ກຳມະການພັກເມືອງ, ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ຕໍ່ຜູ້ສື່ຂ່າວເມືອງໃນວັນທີ 5 ທັນວາ 2026 ນີ້ວ່າ ເພື່ອເປັນການຜະລິດສະບຽງອາຫານ ແລະ ຜະລິດເປັນສິນຄ້າໃນປີ 2026 ທົ່ວເມືອງຈຳພອນ ມີເນື້ອທີ່ຜະລິດເຂົ້ານາແຊງທັງໝົດຢູ່ທີ່ 13,200 ເຮັກຕາ, ແນວພັນເຂົ້າປູກທັງໝົດຢູ່ທີ່ 924 ຕົ້ນ, ໃນເຂດທີ່ມີເງື່ອນໄຂ ເຊິ່ງທົ່ວເມືອງມີສະຖານີຈັກສູບນ້ຳ 24 ແຫ່ງ, ສ້ອມແປງສັນຝາຍກັນນ້ຳມີຫ້າໂຄງການ, ຊົນລະປະທານທັງໝົດຢູ່ທີ່ 73 ແຫ່ງ ໃນການຕອບສະໜອງນ້ຳໃຫ້ແກ່ການຜະລິດກະສິກຳ. ນອກນັ້ນຍັງໄດ້ມີການນຳໃຊ້ນ້ຳໜອງ, ນ້ຳຄອງຕາມທົ່ງນາທີ່ປະຊາຊົນໃຊ້ຈັກດູດຂຶ້ນມາໃສ່ເນື້ອທີ່ການຜະລິດເອງຈຳນວນ 34 ແຫ່ງ, ໂດຍຫ້ອງກະສິກຳ ແລະ ສິ່ງແວດລ້ອມເມືອງໄດ້ຕອບສະໜອງກະສອບຮ່າຍດິນຈຳນວນ 5,000 ໜ່ວຍໃຫ້ກັບປະຊາຊົນ ເພື່ອປ້ານຝາຍ ທົດນ້ຳຈຳນວນ 18 ບ້ານ ໃນການຕອບສະໜອງນ້ຳໃຫ້ແກ່ການຜະລິດ ແລະ ມາຮອດປັດຈຸບັນແມ່ນສາມາດຕົກກ້າໄດ້ແລ້ວ 100 ສ່ວນຮ້ອຍ. ການຜະລິດສ່ວນຫຼາຍແມ່ນເຮັດນາຫວ່ານ ເພື່ອເປັນການຫຼຸດຜ່ອນຕົ້ນທຶນ ແລະ ປະຢັດເວລາການຜະລິດ. ອີກບາງສ່ວນແມ່ນເຮັດນາດຳ 4,884 ເຮັກຕາ, ນາຍອດ ແລະ ນາຫວ່ານ 8,316 ເຮັກຕາ. ປັດຈຸບັນປະຕິບັດໄດ້ແລ້ວ 11,484 ເຮັກຕາ, ເທົ່າກັບ 87 ສ່ວນຮ້ອຍຂອງເນື້ອທີ່ ແລະ ໃນນັ້ນທາງຫ້ອງການຍັງໄດ້ແຕ່ງຕັ້ງພະນັກງານວິຊາການລົງຊຸກຍູ້ພໍ່ແມ່ປະຊາຊົນ ໂດຍການປະສານສົມທົບກັບອຳນາດການປົກຄອງບ້ານໃນກຸ່ມຊາວນາໄດ້ວາງແຜນໃຫ້ຄວາມຮູ້ວິທີປ້ອງກັນ ແລະ ກຳຈັດສັດຕູພືດທີ່ຈະທຳລາຍຕົ້ນເຂົ້າທີ່ກຳລັງຈະຂະຫຍາຍຈະແຕກກໍນັ້ນເອງ. ເຊິ່ງວ່ານອກຈາກການຜະລິດເຂົ້ານາແຊງແລ້ວ, ທາງຫ້ອງການກະສິກຳ ແລະ ສິ່ງແວດລ້ອມ ຍັງໄດ້ມີການຊຸກຍູ້ສົ່ງເສີມປະຊາຊົນຫັນມາປູກພືດສຳຮອງລະດູແລ້ງໃນເນື້ອທີ່ 1,368 ເຮັກຕາ, ປະຕິບັດໄດ້ຢູ່ທີ່ 100 ຂໍອະໄພທ່ານຜູ້ຊົມ, ເຊິ່ງວ່າປະຕິບັດໄດ້ຢູ່ທີ່ 12.54 ສ່ວນຮ້ອຍ. ພືດທີ່ວ່າປູກແມ່ນສາລີຫວານ, ໝາກໂມຫວານ, ໝາກແຕງ, ໝາກເລັ່ນ, ໝາກເຂືອ, ໝາກເຜັດ, ຜັກບົ່ວ, ຜັກທຽມ ແລະ ພືດຜັກຊະນິດອື່ນໆນຳຕື່ມອີກດ້ວຍນັ້ນເອງທ່ານຜູ້ຊົມເນາະ. ຖືວ່າໃນປີ 2026 ທົ່ວເມືອງຈຳພອນເນາະ ຢູ່ທີ່ແຂວງສະຫວັນນະເຂດກໍໄດ້ມີການ ວຽກງານດັ່ງກ່າວ, ທ່ານສະຫາຍ ພົນໂທ ຄຳລຽງ ອຸທະໄກສອນ ກຳມະການສູນກາງພັກ, ລັດຖະມົນຕີກະຊວງປ້ອງກັນປະເທດ ໄດ້ລາຍງານຕໍ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກວ່າ, ໃນ 5 ປີຜ່ານມາ, ພວກເຮົາໄດ້ສຸມໃສ່ຄົ້ນຄວ້າປັບປຸງຄືນແຜນຍຸດທະສາດປ້ອງກັນ ສປປ ລາວ ແລະ ນິຕິກຳອື່ນໆທີ່ກ່ຽວຂ້ອງ ເພື່ອໃຫ້ສອດຄ່ອງກັບສະພາບການໃໝ່, ເປັນບ່ອນອີງໃຫ້ແກ່ການຈັດຕັ້ງປະຕິບັດ ແລະ ເພີ່ມຄວາມສັກສິດໃນການຄຸ້ມຄອງເຂດຍຸດທະສາດປ້ອງກັນຊາດ ໃຫ້ຖືກກັບທັກສະ ຫຼືວ່າໃຫ້ຖືກກັບ ທ່າສະໜາມປ້ອງກັນຊາດທີ່ໄດ້ກຳນົດໄວ້ນັ້ນເອງ. ຕິດພັນກັບວຽກງານຂອງການຈັດຕັ້ງ, ຈັດວາງ, ສັບຊ້ອນສະຖານທີ່ຂອງຫົວໜ່ວຍກົມກອງທະຫານຈຳນວນໜຶ່ງຄືນໃໝ່ ເພື່ອເສີມຄວາມເຂັ້ມແຂງໃນການກຽມພ້ອມ ເຮັດໃຫ້ສຳເລັດໜ້າທີ່ປ້ອງກັນຊາດຢູ່ແຕ່ລະທິດຍຸດທະສາດຂອງປະເທດ, ສຸມໃສ່ກຳລັງລົງກໍ່ສ້າງຮາກຖານການເມືອງຢູ່ເຂດທີ່ຫ່າງໄກສອກຫຼີກ, ເຂດຊາຍແດນ ແລະ ເຂດຈຸດສຸມທີ່ຫຼໍ່ແຫຼມ. ປັດຈຸບັນແມ່ນມີ 19 ກອງປະຕິບັດງານ ແລະ ມີຈຳນວນພົນ 405 ສະຫາຍ ປະຈຳຢູ່ 28 ຈຸດຂອງ 210 ບ້ານ ແລະ ລົງກໍ່ສ້າງຮາກຖານການເມືອງແບບມູນເຊື້ອ ແມ່ນມີຈຳນວນ 1,107 ຫົວໜ່ວຍກົມກອງ, ມີຈຳນວນພົນ 4,141 ສະຫາຍ, ສ້າງບ້ານປ້ອມໝັ້ນໄດ້ 711 ບ້ານ, ສ້າງກຸ່ມບ້ານສູ້ຮົບຕິດລຽນໄດ້ 204 ກຸ່ມບ້ານ ແລະ ປັບປຸງກໍ່ສ້າງຮາກຖານກອງຫຼອນໄດ້ 1,223 ກອງຮ້ອຍ, ສ້າງຕັ້ງກຳລັງປ້ອງກັນຕົວໄດ້ 17 ກອງຮ້ອຍ, ຈັດຕັ້ງປະຕິບັດແຜນການກໍ່ສ້າງເຂດແນວຫຼັງຍຸດທະສາດ ຕິດພັນກັບການພັດທະນາກຸ່ມບ້ານລຽບຕາມຊາຍແດນ ທາງທິດແນວຫຼັງຍຸດທະສາດຢ່າງມີຈຸດສຸມ ແລະ ບັນລຸໄດ້ຕາມຄາດໝາຍທີ່ວາງໄວ້. ອັນໄດ້ເຮັດໃຫ້ບໍລິເວນດັ່ງກ່າວໄດ້ຮັບການພັດທະນາຊີວິດການເປັນຢູ່ຂອງປະຊາຊົນດີຂຶ້ນກວ່າເກົ່າ. ສຳຄັນແມ່ນສາມາດເຮັດໃຫ້ເຂດດັ່ງກ່າວແມ່ນມີຄວາມສະຫງົບ, ມີຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ. ນອກຈາກນັ້ນຍັງໄດ້ສຸມໃສ່ການຈັດຕັ້ງປະຕິບັດໂຄງການກໍ່ສ້າງທ່າສະໜາມປ້ອງກັນຊາດຈຳນວນໜຶ່ງ ຢ່າງເຊັ່ນ ສົມທົບກັບບັນດາຂະແໜງການຂັ້ນສູນກາງ, ອົງການປົກຄອງທ້ອງຖິ່ນ, ວາງແຜນພັດທະນາເສດຖະກິດສັງຄົມຢູ່ໃນແຕ່ລະທິດ ບໍລິເວນຍຸດທະສາດທີ່ສຳຄັນ, ໃຫ້ຮັບປະກັນສົມທົບແໜ້ນລະຫວ່າງການພັດທະນາເສດຖະກິດສັງຄົມກັບວຽກງານ ປກຊ ປກສ ໄປຄຽງຄູ່ກັບວຽກງານປ້ອງກັນຊາດ, ເຊິ່ງພວກເຮົາໄດ້ຖືສຳຄັນ ແລະ ເອົາໃຈໃສ່ຕໍ່ວຽກງານຕ້ານ ແລະ ແກ້ໄຂການກໍ່ອາຊະຍາກຳຕ່າງໆ. ໃນນີ້ແມ່ນໄດ້ສຸມໃສ່ອາຊະຍາກຳທາງອິນເຕີເນັດ, ເຊິ່ງໃນຊຸມປີທີ່ຜ່ານມາ ວິທະຍາສາດເຕັກໂນໂລຊີໄດ້ມີການຂະຫຍາຍຕົວຢ່າງວ່ອງໄວ ແລະ ມີລັກສະນະກ້າວກະໂດດ. ເຕັກໂນໂລຊີທາງດ້ານຂໍ້ມູນຂ່າວສານ, ການກຳເນີດຂອງສື່ອອນລາຍ, ອິນເຕີເນັດ ໄດ້ເຮັດໃຫ້ສັງຄົມໂລກສາມາດເຂົ້າໃກ້ຫາກັນໄດ້ຢ່າງສະດວກວ່ອງໄວ ໂດຍບໍ່ມີພົມແດນ. ແຕ່ວ່າໃນຂະນະດຽວກັນ, ຄົນບໍ່ດີກໍໄດ້ສວຍໃຊ້ອິນເຕີເນັດເພື່ອກໍ່ອາຊະຍາກຳ, ເພື່ອເປັນຕົ້ນການສໍ້ໂກງເອົາຊັບສິນ, ແຊກຊຶມເອົາຂໍ້ມູນລັບຂອງບຸກຄົນ ຫຼື ອົງກອນ, ໂຈມຕີເຂົ້າລະບົບການເງິນ, ບັນຊີທະນາຄານ ແລະ ອື່ນໆ, ເຊິ່ງໄດ້ສ້າງຄວາມເສຍຫາຍທາງດ້ານຊັບສິນຢ່າງມະຫາສານ ແລະ ເປັນໄພຂົ່ມຂູ່ເຖິງຄວາມໝັ້ນຄົງທາງດ້ານການເມືອງ ແລະ ເສດຖະກິດສັງຄົມຂອງປະເທດລາວເຮົາ. ບັນດາອິດທິກຳລັງປໍລະປັກໄດ້ສວຍໃຊ້ອິນເຕີເນັດເປັນເຄື່ອງມືເພື່ອດຳເນີນການເຄື່ອນໄຫວມ້າງແນວຄິດດ້ວຍຮູບການບິດເບືອນຂໍ້ມູນ, ໂຄສະນາຜ່ານສື່ອອນລາຍ, ແນໃສ່ໂຄ່ນລົ້ມໂຈມຕີແນວທາງນະໂຍບາຍຂອງພັກລັດ, ປັ່ນປ່ວນມ້າງແນວຄິດຂອງປະຊາຊົນ, ເຮັດໃຫ້ສັງຄົມເກີດມີແນວຄິດ ຊັ່ງຊາ, ປຽບທຽບ, ຄອນແຄນ, ລະແວງສົງໄສກັນ, ຖືກແກ່ດຶງໃຫ້ເຂົ້າຮ່ວມລຸກຮືຂຶ້ນປະທ້ວງ ຕໍ່ຕ້ານແນວທາງນະໂຍບາຍຂອງພັກລັດ, ແຕ່ຍ້ອນຄວາມເອົາໃຈໃສ່, ຊີ້ນຳຢ່າງໃກ້ຊິດຂອງສູນກາງພັກ, ລັດຖະບານ ແລະ ການປະສານສົມທົບຂອງພາກສ່ວນທີ່ກ່ຽວຂ້ອງ, ການປະຕິບັດໜ້າທີ່ຢ່າງເຂັ້ມງວດ ແລະ ດ້ວຍຄວາມຕັດສິນໃຈສູງຂອງທາງເຈົ້າໜ້າທີ່ພວກເຮົາ, ຈຶ່ງສາມາດປ້ອງກັນ, ສະກັດກັ້ນ ແລະ ແກ້ໄຂເຫດການ ກໍຄືສາມາດທຳລາຍກົນອຸບາຍຂອງພວກບໍ່ຫວັງດີໃຫ້ປະລາໄຊລົງໄປ. ແລະ ໃນນັ້ນ ທ່ານສະຫາຍ ພົນໂທ ຄຳລຽງ ອຸທະໄກສອນ ຍັງໄດ້ໃຫ້ຮູ້ຕື່ມອີກວ່າ, ຄຽງຄູ່ກັບຜົນສຳເລັດທີ່ກ່າວມານັ້ນ, ໃນຊຸມປີຕໍ່ໜ້ານີ້, ພວກເຮົາຈະໄດ້ຮັບຮູ້ໄດ້ເຖິງບັນຫາທີ່ຈະສຸມໃສ່ແກ້ໄຂ ເພື່ອຮັບປະກັນເຖິງຄວາມໝັ້ນຄົງຂອງຊາດ. ບາງບັນຫາດັ່ງນີ້, ຈະໄດ້ມີການຜັນຂະຫຍາຍຜົນສຳເລັດຂອງການສ້າງພື້ນຖານເຂດຍຸດທະສາດແນວຫຼັງ, ກຸ່ມບ້ານເຂດຈຸດສຸມ ແລະ ກຸ່ມບ້ານລຽບຊາຍແດນທີ່ໄດ້ສ້າງຄວາມສຳເລັດແລ້ວນັ້ນ. ໃນນັ້ນຈະສຸມໃສ່ສົມທົບກັບອົງການປົກຄອງທ້ອງຖິ່ນ, ຊຸກຍູ້ການພັດທະນາເສດຖະກິດເພື່ອແກ້ໄຂຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນຢ່າງບໍ່ຢຸດຢັ້ງ. ສືບຕໍ່ປັບປຸງວຽກງານກໍ່ສ້າງຮາກຖານການເມືອງ, ຍົກລະດັບຄວາມສາມາດຂອງພະນັກງານລົງກໍ່ສ້າງຮາກຖານໃຫ້ມີຄຸນນະພາບ, ປັບປຸງເນື້ອໃນ ແລະ ວິທີປະຕິບັດຕົວຈິງໃຫ້ສອດຄ່ອງກັບສະພາບການ ແລະ ຈຸດພິເສດຂອງແຕ່ລະທ້ອງຖິ່ນ, ສຸມໃສ່ປັບປຸງບັນດາກິດຈະການປ້ອງກັນຊາດທີ່ຈະສ້າງສຳເລັດແລ້ວໃຫ້ມີຄວາມແໜ້ນໜາຖາວອນ ແລະ ສາມາດນຳໃຊ້ໄດ້ຢ່າງມີປະສິດທິຜົນ. ພ້ອມກັນນີ້ ຍັງຈະເອົາໃຈໃສ່ປັບປຸງ ແລະ ກໍ່ສ້າງບ້ານປ້ອມໝັ້ນ, ກຸ່ມບ້ານສູ້ຮົບຕິດລຽນ, ປັບປຸງກຳລັງກອງຫຼອນ, ກອງປ້ອງກັນຕົວໃຫ້ມີຄວາມເຂັ້ມແຂງຂຶ້ນ, ສາມາດເຄື່ອນໄຫວເຮັດໜ້າທີ່ຮັກສາຄວາມສະຫງົບ, ຄວາມບໍ່ເປັນລະບຽບຮຽບຮ້ອຍພາຍໃນບ້ານຂອງຕົນ, ປະສານສົມທົບຢ່າງສະໜິດແໜ້ນກັບພາກສ່ວນທີ່ກ່ຽວຂ້ອງ ເພື່ອຊອກເຫັນເລ່ຫຼ່ຽມ, ຮູບການເຄື່ອນໄຫວຕົວະຍົວະຫຼອກລວງ, ສໍ້ໂກງທາງອິນເຕີເນັດ, ພ້ອມທັງໂຄສະນາເຜີຍແຜ່ໃຫ້ສັງຄົມໄດ້ຮູ້ຢ່າງທັນເວລາ. ກະຊວງປ້ອງກັນຄວາມສະຫງົບ, ກະຊວງປ້ອງກັນປະເທດ ແລະ ກະຊວງເຕັກໂນໂລຊີ ແລະ ການສື່ສານ ຕ້ອງຮ່ວມກັນຄົ້ນຄວ້າ, ວາງລະບຽບ, ສ້າງນິຕິກຳໃນການຄຸ້ມຄອງລະບົບໂທລະຄົມມະນາຄົມ, ອິນເຕີເນັດ ແລະ ບັນດາຂົງເຂດທີ່ກຳລັງພວກອາດຊະຍາກຳຜ່ານອິນເຕີເນັດສວຍໃຊ້ໂອກາດໃຫ້ຄົບຖ້ວນ ແລະ ຕ້ອງໃຫ້ແທດເໝາະກັບສະພາບຄວາມເປັນຈິງຂອງປະເທດລາວເຮົາກັນດ້ວຍ. ສຸມໃສ່ການກໍ່ສ້າງ ຫຼື ດຶງດູດເອົາບຸກຄະລາກອນທີ່ມີຄວາມຮູ້ຄວາມສາມາດທາງດ້ານນີ້ ເພື່ອດຳເນີນການຕ້ານສະກັດກັ້ນຕໍ່ສູ້ກັບພວກອາດຊະຍາກຳຜ່ານທາງອິນເຕີເນັດໃຫ້ມີປະສິດທິຜົນ. ຄຽງຄູ່ກັນນັ້ນ ກໍຕ້ອງໄດ້ມີການເພີ່ມທະວີການຮ່ວມມືສາກົນ ໃນການເຄື່ອນໄຫວຕໍ່ສູ້ສະກັດກັ້ນຕ້ານອາດຊະຍາກຳທາງດ້ານອິນເຕີເນັດ ຫຼື ອາດຊະຍາກຳທາງໄຊເບີຢ່າງແຂງແຮງ, ແໜ້ນແຟ້ນ ແລະ ມີປະສິດທິຜົນນັ້ນເອງ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງເນື້ອໃນຢູ່ໃນກອງປະຊຸມດັ່ງກ່າວ ຈາກທ່ານສະຫາຍ ພົນໂທ ຄຳລຽງ ອຸທະໄກສອນ ກຳມະການສູນກາງພັກ ລັດຖະມົນຕີກະຊວງປ້ອງກັນປະເທດ ທີ່ໄດ້ມີການລາຍງານຕໍ່ວຽກງານດັ່ງກ່າວ. ໃນວັນທີ 6 ມັງກອນ 2026 ຢູ່ທີ່ບ້ານໂພນມ່ວງ ເມືອງຈຳພອນ ແຂວງສະຫວັນນະເຂດ ໄດ້ຈັດພິທີເປີດການກໍ່ສ້າງເສັ້ນທາງເບຕົງເສີມເຫຼັກຂອງບ້ານ. ເຂົ້າຮ່ວມພິທີຄັ້ງນີ້ມີ ຍາທ່ານ ປານ ສຸພັນໂທ ປະທານ ອພສ ແຂວງສະຫວັນນະເຂດ, ພະອາຈານ ແກ້ວອຸດອນ ໂສຕິທຳໂມ ຮອງປະທານ ອພສ ແຂວງ ທັງເປັນປະທານ ອພສ ເມືອງຈຳພອນ, ທ່ານ ລຳດວນ ເມືອງມະນີ ຄະນະປະຈຳພັກເມືອງ, ປະທານແນວລາວສ້າງຊາດເມືອງ, ມີກຳມະການພັກເມືອງ, ຫົວໜ້າຫ້ອງການ, ເລຂາຄະນະພັກຮາກຖານກຸ່ມບ້ານທີ 11, ນາຍບ້ານ ແລະ ປະຊາຊົນເຂົ້າຮ່ວມຢ່າງພ້ອມພຽງ. ໃນພິທີ ທ່ານ ໜູອ້ຽງ ສີຄຳມົນຕີ ນາຍບ້ານ ໄດ້ລາຍງານວ່າ ບ້ານໂພນມ່ວງມີພົນລະເມືອງທັງໝົດຢູ່ທີ່ 2,377 ຄົນ, ຍິງ 1,209 ຄົນ, ມີ 384 ຄອບຄົວ, 333 ຫຼັງຄາເຮືອນ. ພາຍໃນບ້ານແມ່ນຍັງບໍ່ທັນມີເສັ້ນທາງເບຕົງ. ສະນັ້ນ ທາງອຳນາດການປົກຄອງບ້ານ ພ້ອມທັງພະສົງ ຈຶ່ງມີແນວຄິດລິເລີ່ມເພື່ອຢາກພັດທະນາພື້ນຖານໂຄງລ່າງຂອງບ້ານໃຫ້ມີການພັດທະນາ, ຈຶ່ງໄດ້ເຕົ້າໂຮມຄວາມສາມັກຄີປະຊາຊົນ ລວມເຖິງພະສົງພາຍໃນວັດ ຈັດງານບຸນພາຍໃນບ້ານ ເພື່ອຫາລາຍໄດ້ໃນການກໍ່ສ້າງເສັ້ນທາງເບຕົງເສີມເຫຼັກຂອງບ້ານຂຶ້ນ, ເຊິ່ງທຶນໃນການກໍ່ສ້າງເບື້ອງຕົ້ນຂອງບ້ານແມ່ນ 70 ລ້ານກີບ. ໂອກາດດຽວກັນ, ທາງຄະນະພະສົງ ອພສ ສູນກາງ ອພສ ແຂວງ ແລະ ອພສ ເມືອງ ກໍໄດ້ມອບເງິນໃນການກໍ່ສ້າງເສັ້ນທາງເບຕົງເສີມເຫຼັກຄັ້ງນີ້ ແມ່ນມີມູນຄ່າທັງໝົດຢູ່ທີ່ 50 ລ້ານກີບ. ທາງນັກທຸລະກິດທັງພາຍໃນ ແລະ ຕ່າງປະເທດ, ພໍ່ແມ່ປະຊາຊົນກໍໄດ້ສົມທົບທຶນປະກອບສ່ວນມູນຄ່າ 70 ລ້ານກີບ. ໃນໂອກາດດຽວກັນກັບທັງນີ້ເນາະ ຖືວ່າທາງດ້ານທ່ານ ລຳດວນ ເມືອງມະນີ ຕາງໜ້າອົງການປົກຄອງເມືອງຈຳພອນ ຍັງໄດ້ມອບເງິນປະກອບສ່ວນໃຫ້ຄະນະບ້ານໃນການກໍ່ສ້າງເສັ້ນທາງເບຕົງຈຳນວນ 3,400,000 ກີບ. ສ່ວນການກໍ່ສ້າງເສັ້ນທາງເບຕົງເສີມເຫຼັກຂອງບ້ານແມ່ນມີລວງຍາວ 300 ແມັດ, ກວ້າງ 4 ແມັດເຄິ່ງ, ຄວາມໜາແມ່ນຢູ່ທີ່ 18 ຊັງຕີແມັດ. ສ່ວນການກໍ່ສ້າງແມ່ນໃຊ້ແຮງງານຂອງປະຊາຊົນພາຍໃນບ້ານໂພນມ່ວງ. ຈາກນັ້ນທາງຄະນະພະສົງ ແລະ ຄະນະການນຳຂອງເມືອງ ກໍໄດ້ມີການເປີດຂະບວນການກໍ່ສ້າງເສັ້ນທາງເບຕົງຢ່າງເປັນທາງການນັ້ນເອງທ່ານຜູ້ຊົມ. ຖືວ່າເປັນວຽກງານອີກອັນໜຶ່ງນັ້ນເອງທ່ານຜູ້ຊົມເນາະ.